ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ, ໄດ້ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ຈຸດປະສົງອັນດີເລີດຂອງພະເຈົ້າສຳລັບຊີວິດຂອງພວກເຮົາໃນອະນາຄົດ. ພະອົງຊົງມີຈຸດປະສົງຫຍັງແດ່, ທ່ານຜູ້ຟັງ? ເຊິ່ງພວກເຮົາໄດ້ຮັບຟັງໄປແລ້ວ. ທ່ານຜູ້ຟັງສາມາດຮັບຟັງຍ້ອນຫຼັງໄດ້. ເຊື່ອວ່າທ່ານຜູ້ຟັງຈະຮັບແງ່ຄິດ ແລ້ວກໍໄດ້ຮັບຄວາມຮູ້ທີ່ດີ, ໄດ້ຮັບແງ່ຄິດ ແລ້ວກໍໄດ້ຮັບກຳລັງໃຈ ແລ້ວກໍມີຊີວິດທີ່ມີຄວາມຫວັງ, ມີຊີວິດທີ່ມີຄວາມເບີກບານມ່ວນຊື່ນ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນຊີວິດຂອງພວກເຮົາ, ຫຼາຍໆຄົນກໍປາດຖະໜາຢາກໄດ້ຮັບຄວາມຮັກຈາກຄົນອື່ນ, ທ່ານຜູ້ຟັງ. ຢາກໃຫ້ຄົນທີ່ພວກເຮົາຮັກ, ຮັກພວກເຮົາຢ່າງເຕັມ 100% ແລ້ວກໍແຕ່ລະຄົນນັ້ນກໍຢາກເປັນຄົນທີ່ຖືກຮັກອີກດ້ວຍ, ທ່ານຜູ້ຟັງ. ຊີວິດຂອງຄົນທີ່ມີຄວາມຮັກນັ້ນ ແລ້ວກໍເຕັມອີ່ມໃນຄວາມຮັກນັ້ນ ກໍຈະເປັນຊີວິດທີ່ມີຄວາມເບີກບານມ່ວນຊື່ນ, ເປັນຊີວິດທີ່ມີຊີວິດຊີວາ ແລ້ວກໍມີຄວາມຍິ້ມແຍ້ມແຈ່ມໃສ, ທ່ານຜູ້ຟັງ. ບໍ່ວ່າຈະພົບກັບເລື່ອງລາວ ຫຼືວ່າບັນຫາຄວາມທຸກຍາກລຳບາກ, ແຕ່ວ່າຄົນນັ້ນກໍຍັງມີຄວາມເຂັ້ມແຂງ, ມີຄວາມຍິ້ມແຍ້ມແຈ່ມໃສ, ເພາະວ່າຊີວິດຂອງລາວນັ້ນເຕັມໄປດ້ວຍຄວາມຮັກ, ທ່ານຜູ້ຟັງ. ເຊັ່ນດຽວກັນ, ບັນດາຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍເປັນປະຊາກອນຂອງພະເຈົ້າ, ແລ້ວກໍມີພະເຈົ້າຊົງເປັນຜູ້ນຳພາໃນຊີວິດຂອງພວກເຮົາ. ພວກເຮົາຮູ້ແລ້ວວ່າພະເຈົ້າຊົງຮັກພວກເຮົາຫຼາຍທີ່ສຸດ, ທ່ານຜູ້ຟັງ. ແລ້ວກໍຊີວິດຂອງພວກເຮົາທຸກຄົນຢາກມີຄວາມສຳພັນທີ່ດີກັບພະເຈົ້າ, ຢາກມີຄວາມຮັກທີ່ແໜ້ນແຟ້ນກັບພະເຈົ້າ. ພວກເຮົາຈະເຮັດແນວໃດ, ທ່ານຜູ້ຟັງ? ມື້ນີ້ເອງ ຂ້າພະເຈົ້າຈະນຳທ່ານຜູ້ຟັງທຸກທ່ານມາຮັບພະພອນໃນຫົວຂໍ້ທີ່ບອກວ່າ ໃຫ້ພວກເຮົາສຳຜັດກັບຄວາມຮັກຂອງພະເຈົ້າທຸກໆມື້ ຜ່ານທາງອົງພະວິນຍານບໍລິສຸດເຈົ້າ, ທ່ານຜູ້ຟັງ. ພວກເຮົາສາມາດສຳຜັດກັບຄວາມຮັກຂອງພະເຈົ້າທຸກໆມື້ໄດ້ດ້ວຍຫຼາຍວິທີ, ແຕ່ວ່າມື້ນີ້ເອງ ພວກເຮົາສາມາດສຳຜັດຄວາມຮັກຂອງພະເຈົ້າໃຫ້ເຕັມລົ້ນໃນຊີວິດຂອງພວກເຮົາທຸກໆມື້ ໂດຍຜ່ານທາງອົງພະວິນຍານບໍລິສຸດເຈົ້າ ທີ່ສະຖິດຢູ່ໃນຊີວິດຂອງພວກເຮົາ. ພະວິນຍານບໍລິສຸດເຈົ້າແມ່ນພະເຈົ້າ. ພະວິນຍານບໍລິສຸດເຈົ້ານັ້ນ ພະອົງຊົງຢູ່ໃນຊີວິດຂອງພວກເຮົາ. ເມື່ອພວກເຮົາເຊື່ອວາງໃຈໃນຂ່າວປະເສີດ, ຕ້ອນຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ເມື່ອພວກເຮົາຟັງຂ່າວປະເສີດເລື່ອງການຊ່ອຍໃຫ້ພົ້ນຂອງອົງພະເຢຊູເຈົ້າ ແລະ ຕ້ອນຮັບພະເຢຊູເຈົ້າເຂົ້າມາເປັນພະເຈົ້າ, ໃນເວລາດຽວກັນນັ້ນເອງ, ພະວິນຍານບໍລິສຸດເຈົ້າກໍເຂົ້າມາປະທັບຢູ່ໃນຊີວິດຂອງພວກເຮົາ, ສະຖິດຢູ່ໃນຊີວິດຂອງພວກເຮົາ. ພະວິນຍານບໍລິສຸດເຈົ້ານີ້ແຫຼະ ທີ່ເຮັດໃຫ້ພວກເຮົານັ້ນໄດ້ຮູ້ຈັກກັບພະເຈົ້າຫຼາຍຂຶ້ນ, ແລ້ວກໍພວກເຮົາສາມາດສຳຜັດກັບຄວາມຮັກຂອງພະເຈົ້າໄດ້. ໃນພະທຳໂຣມບົດທີ 5 ຂໍ້ທີ 5 ໄດ້ກ່າວໄວ້ວ່າ, ແລະ ຄວາມໄວ້ວາງໃຈບໍ່ຮ່ອນເຮັດໃຫ້ມີຄວາມເສຍໃຈເພາະຜິດຫວັງ, ເພາະເຫັນວ່າ ພະເຈົ້າຊົງເປັ່ງຄວາມຮັກຂອງພະອົງເຂົ້າໃນຈິດໃຈຂອງພວກເຮົາ ໂດຍທາງພະວິນຍານບໍລິສຸດເຈົ້າ, ເຊິ່ງພະອົງໄດ້ຊົງປະທານໃຫ້ແກ່ເຮົາທັງຫຼາຍແລ້ວ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າໄດ້ຊົງໃຫ້ຄວາມຮັກຂອງພະອົງນັ້ນເຕັມລົ້ນໃນຊີວິດຂອງພວກເຮົາ, ໃຫ້ພວກເຮົາໄດ້ສຳຜັດ, ໃຫ້ພວກເຮົາໄດ້ເຕັມອີ່ມໃນຄວາມຮັກຂອງພະເຈົ້າ ຜ່ານທາງອົງພະວິນຍານບໍລິສຸດທີ່ສະຖິດຢູ່ໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ເຊິ່ງໃນພະທຳໂຣມບົດທີ 15 ຂໍ້ທີ 30 ກໍໄດ້ກ່າວໄວ້ວ່າ, ພີ່ນ້ອງທັງຫຼາຍຂອງເຮົາເອີຍ, ໂດຍເຫັນແກ່ອົງພະເຢຊູຄຣິດເຈົ້າຂອງພວກເຮົາ ແລະ ໂດຍເຫັນແກ່ຄວາມຮັກເຊິ່ງພະວິນຍານປະທານໃຫ້, ເຮົາຂໍຮຽກຮ້ອງພວກເຈົ້າໃຫ້ຮ່ວມກັບເຮົາພາວະນາອະທິຖານຕໍ່ພະເຈົ້າ ດ້ວຍໃຈຮ້ອນຮົນເພື່ອເຮົາດ້ວຍ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຂໍ້ພະຄຳພີທີ່ພວກເຮົາໄດ້ອ່ານໄປນັ້ນ ເປັນການຢັ້ງຢືນວ່າ ພວກເຮົາໄດ້ສຳຜັດກັບຄວາມຮັກຂອງພະເຈົ້າ ໂດຍຜ່ານທາງອົງພະວິນຍານບໍລິສຸດເຈົ້າ ທີ່ສະຖິດຢູ່ໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ ໃຫ້ຊີວິດຂອງພວກເຮົານັ້ນປະສົບກັບຄວາມຮັກຂອງພະເຈົ້າ, ເຕັມອີ່ມໃນຄວາມຮັກຂອງພະເຈົ້າທຸກໆມື້ ໂດຍຜ່ານທາງອົງພະວິນຍານບໍລິສຸດເຈົ້າ, ທ່ານຜູ້ຟັງ. ສິ່ງນີ້ກໍມີຄວາມສຳຄັນເຊັ່ນດຽວກັນ ກໍຄືວ່າ ເພາະວ່າພະວິນຍານບໍລິສຸດເຈົ້ານັ້ນເປັນຜູ້ທີ່ພະບິດາເຈົ້າ ແລະ ພະເຢຊູເຈົ້າສົ່ງມາໃຫ້ປະທັບຢູ່ໃນບັນດາຜູ້ເຊື່ອທຸກຄົນ, ທ່ານຜູ້ຟັງ. ເຊິ່ງໃນພະທຳໂຢຮັນບົດທີ 14 ຂໍ້ທີ 16 17 ໄດ້ກ່າວໄວ້ວ່າ, ຝ່າຍເຮົາຈະທູນຂໍພະບິດາເຈົ້າ ແລະ ພະອົງຈະຊົງປະທານພະຜູ້ຊ່ວຍອີກຜູ້ໜຶ່ງແກ່ພວກເຈົ້າ, ເພື່ອຈະຢູ່ກັບພວກເຈົ້າຕະຫຼອດໄປເປັນນິດ, ຄືພະວິນຍານແຫ່ງຄວາມຈິງ, ຊຶ່ງໂລກບໍ່ອາດຈະຮັບພະອົງໄດ້, ເພາະໂລກບໍ່ເຫັນ ແລະ ບໍ່ຮູ້ຈັກພະອົງ. ແຕ່ພວກເຈົ້າຮູ້ຈັກພະອົງ, ເພາະພະອົງສະຖິດຢູ່ກັບພວກເຈົ້າ ແລະ ຢູ່ໃນພວກເຈົ້າ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າໄດ້ກ່າວໜູນໃຈບັນດາສາວົກຂອງພະອົງ, ບັນດາຜູ້ເຊື່ອໃນພະອົງ ໃຫ້ມີຄວາມໝັ້ນໃຈວ່າພະເຈົ້າບໍ່ໄດ້ປະຖິ້ມພວກເຂົາເຈົ້າ. ບັນດາຜູ້ທີ່ເຊື່ອໃນອົງພະເຢຊູເຈົ້າທຸກຄົນ ກໍມີພະວິນຍານບໍລິສຸດເຈົ້າສະຖິດຢູ່ໃນຊີວິດ, ເຊິ່ງຄົນທົ່ວໄປບໍ່ຮູ້, ແຕ່ບັນດາຜູ້ເຊື່ອຮູ້ ແລ້ວກໍສຳຜັດໄດ້, ສາມາດໂອ້ລົມກັບພະວິນຍານບໍລິສຸດໄດ້. ພະອົງຊົງສະຖິດຢູ່ໃນຊີວິດຂອງພວກເຮົາທຸກໆຄົນ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ບັນດາຜູ້ເຊື່ອທຸກໆຄົນນັ້ນ ໃນຄວາມຄິດຈິດໃຈໃນຊີວິດນັ້ນ ຕ້ອງໄດ້ປະສົບການ, ຕ້ອງໄດ້ສຳຜັດເຖິງຄວາມຈິງຝ່າຍພະວິນຍານ ກໍຄືວ່າ ພວກເຮົາຕ້ອງເຕັມອີ່ມໂດຍຄວາມຮັກຂອງພະເຈົ້າ. ພວກເຮົາຕ້ອງເຕັມອີ່ມໃນຄວາມຮັກຂອງພະເຈົ້າ ແລ້ວກໍສຳຜັດເຖິງການຊົງສະຖິດຢູ່ຂອງພະເຈົ້າໃນຊີວິດຂອງພວກເຮົາ. ທ່ານຜູ້ຟັງ, ພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາທຸກໆຄົນ. ເຊິ່ງໃນພະທຳ 1 ໂກລິນໂທ ບົດທີ 12 ຂໍ້ທີ 13 ໄດ້ກ່າວໄວ້ວ່າ, ເພາະວ່າເຖິງແມ່ນພວກເຮົາຈະເປັນຊາດຢິວ ຫຼື ຄົນຕ່າງຊາດກໍດີ, ເປັນຂ້ອຍຂ້າ ຫຼື ເປັນອິດສະຫຼະກໍດີ, ເຮົາທັງຫຼາຍໄດ້ຮັບບັບຕິສະມາໂດຍພະວິນຍານອົງດຽວ, ຊຶ່ງເຂົ້າເປັນກາຍດຽວກັນ, ແລະ ພະວິນຍານອົງດຽວກັນນັ້ນ ເປັນເໝືອນນ້ຳທີ່ປະທານໃຫ້ເຮົາທຸກຄົນໄດ້ດື່ມ. ແມ່ນແລ້ວທ່ານຜູ້ຟັງ, ພະວິນຍານຊົງຢູ່ໃນຊີວິດຂອງພວກເຮົາ. ພະຄຳພີໄດ້ປຽບທຽບຄືກັນກັບນ້ຳ ເຮັດໃຫ້ພວກເຮົາໄດ້ດື່ມ. ເມື່ອພວກເຮົາດື່ມນ້ຳ, ນ້ຳກໍຈະຊຶມເຂົ້າໃນຮ່າງກາຍຂອງພວກເຮົາ, ຢູ່ໃນຮ່າງກາຍຂອງພວກເຮົາ. ເຊັ່ນດຽວກັນ, ພະວິນຍານກໍຊົງສະຖິດຢູ່ໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ໃນພະທຳໂຣມບົດທີ 14 ຂໍ້ທີ 17 ກໍໄດ້ກ່າວໄວ້ວ່າ, ດ້ວຍວ່າອານາຈັກຂອງພະເຈົ້າບໍ່ແມ່ນເລື່ອງການກິນ ແລະ ການດື່ມ, ແຕ່ແມ່ນເລື່ອງຄວາມຊອບທຳ, ສັນຕິສຸກ ແລະ ຄວາມຊົມຊື່ນຍິນດີຈາກພະວິນຍານບໍລິສຸດເຈົ້າ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພວກເຮົາທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍເປັນຄົນໃນອານາຈັກຂອງພະເຈົ້າ, ກໍຄືວ່າເປັນຄົນທີ່ມີສິດເຂົ້າໃນແຜ່ນດິນສະຫວັນ. ຄົນທີ່ຢູ່ໃນອານາຈັກຂອງພະເຈົ້ານັ້ນບໍ່ແມ່ນການກິນການດື່ມ ຫຼືວ່າການກິນລ້ຽງມ່ວນຊື່ນ, ບໍ່ແມ່ນເລື່ອງນັ້ນ, ແຕ່ເປັນເລື່ອງຄວາມຊອບທຳ, ສັນຕິສຸກ ແລ້ວກໍຄວາມຊື່ນຊົມຍິນດີທີ່ມາຈາກພະວິນຍານບໍລິສຸດເຈົ້າ. ໝາຍເຖິງພະເຈົ້າຊົງໃຫ້ຊີວິດຂອງພວກເຮົານັ້ນເຕັມອີ່ມໃນຊີວິດ, ໃນຈິດໃຈຂອງພວກເຮົາ, ເຕັມອີ່ມໃນຄວາມຮັກຂອງພະເຈົ້າ. ຂອບພະຄຸນພະເຈົ້າ, ທ່ານຜູ້ຟັງທີ່ເຄົາລົບ, ທີ່ພວກເຮົາເຊື່ອໃນພະເຢຊູເຈົ້າ ແລ້ວກໍພວກເຮົາມີພະວິນຍານຂອງພະເຈົ້າຢູ່ໃນຊີວິດຂອງພວກເຮົາ, ພວກເຮົາຈຶ່ງສາມາດສຳຜັດເຖິງຄວາມຮັກຂອງພະເຈົ້າໄດ້. ພະວິນຍານບໍລິສຸດເຈົ້າຊົງຢູ່ໃນຊີວິດຂອງພວກເຮົາ, ເຮັດໃຫ້ພວກເຮົາໄດ້ສຳຜັດເຖິງຄວາມຮັກຂອງພະເຈົ້າໄດ້ແນວໃດ? ເຊິ່ງຄວາມຮັກຂອງພະເຈົ້ານັ້ນໄດ້ສຳແດງອອກຜ່ານທາງວຽກງານຂອງພະວິນຍານບໍລິສຸດເຈົ້າ ທີ່ຊົງເຮັດວຽກໃນຊີວິດຂອງພວກເຮົາໃນຫຼາຍໆຮູບແບບ, ທ່ານຜູ້ຟັງ. ສິ່ງທຳອິດກໍຄືວ່າ ພະວິນຍານບໍລິສຸດເຈົ້ານັ້ນ ໄດ້ຊົງສຳແດງລິດເດດຂອງພະອົງໃນການເປີດໃຈພວກເຮົາ, ໃຫ້ພວກເຮົາຖິ້ມໃຈເກົ່າເອົາໃຈໃໝ່ ແລ້ວກໍມາເຊື່ອວາງໃຈໃນພະເຈົ້າ ເມື່ອພວກເຮົາໄດ້ຟັງຂ່າວປະເສີດ, ທ່ານຜູ້ຟັງ. ເຊິ່ງໃນພະທຳ 1 ໂກລິນໂທ ບົດທີ 12 ຂໍ້ທີ 2 ຂໍ້ທີ 3 ໄດ້ກ່າວໄວ້ວ່າ, ເຈົ້າທັງຫຼາຍກໍຮູ້ຢູ່ວ່າ ແຕ່ກ່ອນເມື່ອພວກເຈົ້າຍັງເປັນຄົນທີ່ບໍ່ເຊື່ອນັ້ນ, ພວກເຈົ້າໄດ້ຖືກຊັກນຳໃຫ້ຫຼົງໄປຫາຮູບເຄົາລົບທີ່ປາກບໍ່ເປັນຕາມທີ່ມີຜູ້ຊັກນຳໄປນັ້ນ. ເຫດສະນັ້ນ, ເຮົາຢາກໃຫ້ພວກເຈົ້າຮູ້ວ່າ ບໍ່ມີຜູ້ໃດດອກທີ່ມີພະວິນຍານຂອງພະເຈົ້າຈະກ່າວວ່າ, ຂໍໃຫ້ພະເຢຊູເຈົ້າຖືກດ່າ. ແລະ ບໍ່ມີຜູ້ໃດດອກທີ່ອາດເວົ້າວ່າ ພະເຢຊູເຈົ້າຊົງເປັນອົງພະຜູ້ເປັນເຈົ້າ, ເວັ້ນໄວ້ແຕ່ຜູ້ທີ່ກ່າວໂດຍພະວິນຍານບໍລິສຸດເຈົ້າ. ແມ່ນແລ້ວທ່ານຜູ້ຟັງ, ພະວິນຍານບໍລິສຸດເຈົ້າເຮັດໃຫ້ພວກເຮົານັ້ນຍອມຮັບເຊື່ອໃນອົງພະເຢຊູເຈົ້າ, ໃຫ້ພວກເຮົາມີຄວາມກ້າຫານເປັນພະຍານ, ໃຫ້ພວກເຮົາມີຄວາມກ້າຫານໃນການປະກາດຂ່າວປະເສີດວ່າພວກເຮົາເຊື່ອໃນອົງພະເຢຊູເຈົ້າ. ວຽກງານຂອງພະວິນຍານບໍລິສຸດເຈົ້າເຮັດໃຫ້ຊີວິດຂອງພວກເຮົານັ້ນໄດ້ບັງເກີດໃໝ່, ທ່ານຜູ້ຟັງ, ກໍຄືວ່າໃຫ້ພວກເຮົານັ້ນໄດ້ເປັນລູກຂອງພະເຈົ້າ, ມີສິດໃນການເປັນລູກຂອງພະເຈົ້າ. ພະວິນຍານບໍລິສຸດເຈົ້າຍັງເຮັດວຽກໃນຊີວິດຂອງພວກເຮົາໂດຍການປະທັບກາໝາຍໄວ້ວ່າພວກເຮົານັ້ນເປັນຂອງພະອົງ, ທ່ານຜູ້ຟັງ. ເຊິ່ງຢູ່ໃນພະທຳເອເຟໂຊບົດທີ 1 ຂໍ້ທີ 13 14 ເຊິ່ງເປັນຂໍ້ຄວາມ ເປັນເນື້ອໃນທີ່ພວກເຮົາຫຼາຍໆຄົນລຶ້ງເຄີຍກັນດີ ທ່ານຜູ້ຟັງ, ເຊິ່ງໄດ້ກ່າວໄວ້ວ່າ ພວກເຈົ້າກໍເໝືອນກັນ, ເມື່ອໄດ້ຟັງຄວາມຈິງຄືຂ່າວປະເສີດເລື່ອງຄວາມພົ້ນຂອງພວກເຈົ້ານັ້ນ ແລະ ວາງໃຈເຊື່ອໃນພະອົງ, ດັ່ງນັ້ນພະອົງຈຶ່ງໄດ້ປະທັບກາໝາຍພວກເຈົ້າໄວ້ໂດຍພະວິນຍານບໍລິສຸດເຈົ້າ, ຕາມທີ່ພະອົງໄດ້ຊົງສັນຍາໄວ້ ເປັນເຄື່ອງມັດຈຳຂອງການຮັບມໍລະດົກຂອງພວກເຮົາ, ຈົນກວ່າເຮົາຈະໄດ້ຮັບເປັນກຳມະສິດ ເປັນທີ່ຖວາຍສັນລະເສີນແດ່ພະກຽດຕິຍົດຂອງພະອົງ. ແມ່ນແລ້ວທ່ານຜູ້ຟັງ, ພວກເຮົາສາມາດສຳຜັດຄວາມຮັກຂອງພະເຈົ້າໃນຊີວິດຂອງພວກເຮົາ ໂດຍການທີ່ພະເຈົ້າຊົງເປັນຜູ້ຮັບຮອງ, ເປັນຜູ້ປະທັບກາໃຫ້ພວກເຮົາໄດ້ຮັບມໍລະດົກ ໂດຍຜ່ານທາງພະວິນຍານບໍລິສຸດເຈົ້າ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ຄວາມຮັກຂອງພະເຈົ້າທີ່ພວກເຮົາໄດ້ສຳຜັດຜ່ານທາງພະວິນຍານບໍລິສຸດເຈົ້າ ກໍຄື ພະອົງຊົງສະຖິດຢູ່ກັບຊີວິດຂອງພວກເຮົາຕະຫຼອດໄປ, ເຊິ່ງພວກເຮົາໄດ້ອ່ານໄປແລ້ວນັ້ນ ຢູ່ໃນພະທຳໂຢຮັນບົດທີ 14 ຂໍ້ທີ 16 ເຖິງ 17. ພະເຈົ້າຈະບໍ່ປະຖິ້ມພວກເຮົາ, ທ່ານຜູ້ຟັງ, ພະອົງຊົງຢູ່ກັບພວກເຮົາ. ພະວິນຍານບໍລິສຸດເຈົ້າຍັງຊົງສັ່ງສອນພວກເຮົາ, ທ່ານຜູ້ຟັງ, ເປີດເຜີຍຄວາມລຶກລັບທີ່ພວກເຮົາບໍ່ເຂົ້າໃຈ. ພະວິນຍານບໍລິສຸດເຈົ້ານັ້ນ ພະອົງຍັງຊົງໃຫ້ພວກເຮົານັ້ນໄດ້ຮັບຂອງປະທານຕ່າງໆ, ທ່ານຜູ້ຟັງ, ເປັນຂອງຂວັນທີ່ມາຈາກພະເຈົ້າ, ກໍຄືວ່າ ໃຫ້ພວກເຮົາໄດ້ຮັບຂອງປະທານຝ່າຍວິນຍານ ມີລິດເດດທີ່ມາຈາກພະເຈົ້າ. ພະວິນຍານບໍລິສຸດເຈົ້ານັ້ນຍັງຊົງນຳພາພວກເຮົາໃນການດຳເນີນຊີວິດຢ່າງຖືກຕ້ອງ, ໃຫ້ພວກເຮົາສາມາດໄຈ້ແຍກ, ໃຫ້ພວກເຮົາຫຼີກເວັ້ນຈາກສິ່ງຊົ່ວຮ້າຍຕ່າງໆ. ພະວິນຍານບໍລິສຸດເຈົ້ານັ້ນໄດ້ຊົງໃຫ້ພວກເຮົາເອົາຊະນະກັບການລໍ້ລວງ, ການທົດລອງ, ທ່ານຜູ້ຟັງ. ພະວິນຍານບໍລິສຸດເຈົ້ານັ້ນໃຫ້ຊີວິດຂອງພວກເຮົານັ້ນໄດ້ເຕັມລົ້ນດ້ວຍລິດເດດທີ່ມາຈາກພະອົງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອຟັງມາຮອດນີ້, ໃຫ້ທ່ານຜູ້ຟັງທີ່ຈະຄິດຕຶກຕອງວ່າ ພະວິນຍານບໍລິສຸດເຈົ້າເຮັດວຽກໃນຊີວິດຂອງພວກເຮົານັ້ນໃນດ້ານໃດແດ່. ຫາກພວກເຮົາໝັ້ນໃຈວ່າພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າແທ້ໆ, ພວກເຮົາກໍໝັ້ນໃຈໄດ້ເລີຍວ່າ ທ່ານຜູ້ຟັງທຸກທ່ານມີພະວິນຍານບໍລິສຸດເຈົ້າຢູ່ໃນຊີວິດ, ເປັນພະວິນຍານຂອງພະເຈົ້າ, ເປັນຜູ້ຍິ່ງໃຫຍ່ເໜືອທຸກສິ່ງ, ເປັນຜູ້ປົກປັກຮັກສາພວກເຮົາຈາກສິ່ງຊົ່ວຮ້າຍ, ຈາກຜີມານຊາຕານ, ຈາກສິ່ງສັກສິດ, ຈາກເລື່ອງໄສຍະສາດ, ເລື່ອງສະເໜ່ ຫຼືວ່າຄາຖາອາຄົມຕ່າງໆ ບໍ່ສາມາດມາແຕະຕ້ອງພວກເຮົາໄດ້, ທ່ານຜູ້ຟັງ, ເພາະວ່າພະວິນຍານບໍລິສຸດເຈົ້ານັ້ນຢູ່ກັບພວກເຮົາ. ພະວິນຍານບໍລິສຸດເຈົ້າສຳແດງສິ່ງທີ່ພວກເຮົາບໍ່ຮູ້ບໍ່ເຂົ້າໃຈໃຫ້ກັບພວກເຮົາ. ພະວິນຍານບໍລິສຸດເຈົ້າຊ່ອຍພວກເຮົາອະທິຖານເພື່ອພວກເຮົາອີກດ້ວຍ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະຮຽນຮູ້ນຳກັນກ່ຽວກັບວິທີການວ່າ ພວກເຮົາຈະປະສົບກັບຄວາມຮັກຂອງພະເຈົ້າ, ຢາກສຳຜັດກັບຄວາມຮັກຂອງພະເຈົ້າທຸກໆມື້ ຜ່ານທາງພະວິນຍານບໍລິສຸດເຈົ້າທີ່ສະຖິດຢູ່ໃນຊີວິດຂອງພວກເຮົາແນວໃດ. ພວກເຮົາຈະຮຽນຮູ້ວິທີການນຳກັນ. ທົນມາດົນ ຫົວໃຈເປົ່າປ່ຽວດຽວດາຍ ພາຍໃນໃຈບໍ່ເຄີຍລົບລືມຊີວິດເກົ່າ ຄົນຄອຍເວົ້າຈາ ແມ່ນມີກໍພຽງແຕ່ເງົາຂ້າງກາຍ ບໍ່ເຄີຍມີໃຜຜູກພັນ ແລະແລ້ວພະອົງນຳຂ່າວປະເສີດມາ ເຕີມແຮງໃຈຊີວິດທີ່ບໍ່ມີແຮງໃຈເຄີຍອ່ອນລ້າ ໄດ້ຟື້ນຄືນເບີກບານ ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ມີຈິງ ປ່ຽນດວງໃຈໃຫ້ມີຄວາມໝາຍ ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ ແລະຄວາມຈິງ ປ່ຽນດວງໃຈ ະນາການພະອົງດ້ວຍກາຍ ແລະ ວິນຍານ. ຢາກຈະຂອບຄຸນທີ່ມອບຄວາມອົບອຸ່ນໃນໃຈທີ່ມີ. ມອບແດ່ພະອົງຈາກໃຈ ແລະ ແລ້ວພະອົງນຳຂ່າວປະເສີດມາ ເຕີມແຮງໃຈຊີວິດທີ່ບໍ່ມີແຮງໃຈເຄີຍອ່ອນລ້າ ໄດ້ຟື້ນຄືນເບີກບານ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ມີຈິງ ປ່ຽນດວງໃຈໃຫ້ມີຄວາມໝາຍ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ ແລະ ຄວາມຈິງ ປ່ຽນດວງໃຈ ປ່ຽນຊີວິດນີ້ໃຫ້ພົບຮັກໃໝ່. ພະເຢຊູຊົງເປັນຮັກແທ້ໃນໃຈ. ແມ່ນແລ້ວ, ອົງພະເຢຊູເຈົ້າຊົງເປັນຮັກແທ້ໃນຊີວິດໃນຈິດໃຈຂອງພວກເຮົາ. ພະອົງຊົງນຳພາຊີວິດຂອງພວກເຮົາທີ່ມີຄວາມໂສກເສົ້າເສຍໃຈ, ໂດດດ່ຽວ, ປ່ຽວພອຍ. ພະອົງເຮັດໃຫ້ຊີວິດຂອງພວກເຮົານັ້ນມີຄວາມອົບອຸ່ນ, ເຮັດໃຫ້ຊີວິດຂອງພວກເຮົານັ້ນມີຄວາມໝາຍ, ເພາະວ່າພະອົງຊົງເປັນຮັກແທ້ຈິງໃນຊີວິດຂອງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະສົບພົບພໍ້ກັບຄວາມຮັກຂອງພະເຈົ້າທຸກໆມື້ ຜ່ານທາງພະວິນຍານບໍລິສຸດເຈົ້າ, ທ່ານຜູ້ຟັງ. ເຊິ່ງທີ່ຜ່ານມາພວກເຮົາໄດ້ຮຽນຮູ້ນຳກັນແລ້ວ, ພະວິນຍານບໍລິສຸດເຈົ້າຢູ່ໃນຊີວິດຂອງພວກເຮົາ, ໃຫ້ພວກເຮົານັ້ນໄດ້ເຫັນວ່າພະອົງຊົງເຮັດວຽກ, ຊົງເຄື່ອນໄຫວ ແລະ ຮັບຮອງນຳພາຊີວິດຂອງພວກເຮົາ, ເຊິ່ງໃຫ້ພວກເຮົາໄດ້ເຕັມອີ່ມໃນຄວາມຮັກຂອງພະເຈົ້າ ຜ່ານທາງອົງພະວິນຍານບໍລິສຸດເຈົ້າ. ໃຫ້ພວກເຮົາມາຮັບຟັງນຳກັນຕໍ່ກ່ຽວກັບວິທີການທີ່ພວກເຮົາຈະປະສົບກັບຄວາມຮັກຂອງພະເຈົ້າທຸກໆມື້ ຜ່ານທາງອົງພະວິນຍານບໍລິສຸດເຈົ້າແນວໃດ. ສິ່ງທຳອິດກໍຄືວ່າພວກເຮົາກໍຕ້ອງຮູ້ຈັກອົງພະວິນຍານບໍລິສຸດເຈົ້າ, ທ່ານຜູ້ຟັງ. ເຊິ່ງເວົ້າສະຫຼຸບກໍຄືວ່າພວກເຮົາກໍຕ້ອງຮູ້ຈັກ, ຕ້ອງຍອມຮັບອົງພະວິນຍານບໍລິສຸດເຈົ້າ. ພະວິນຍານບໍລິສຸດເຈົ້ານັ້ນຊົງເປັນພະເຈົ້າ, ທ່ານຜູ້ຟັງ. ພະວິນຍານບໍລິສຸດເຈົ້ານັ້ນ ພະອົງຊົງຢູ່ໃນຊີວິດຂອງພວກເຮົາ, ພະອົງຊົງຮູ້ ແລ້ວກໍພະອົງຊົງເຂົ້າໃຈທຸກສິ່ງທຸກຢ່າງ. ໃນພະຄຣິສຕະທຳຄຳພີໄດ້ບອກວ່າ ຢ່າເຮັດໃຫ້ພະວິນຍານບໍລິສຸດຂອງພະເຈົ້ານັ້ນເສຍພະໄທ. ສະແດງວ່າພະອົງຊົງສະໜັບສະໜູນໃຫ້ພວກເຮົາເຊື່ອຟັງພະເຈົ້າ. ເມື່ອພວກເຮົາບໍ່ໄດ້ເຊື່ອຟັງພະເຈົ້າ, ໄປເຮັດສິ່ງທີ່ບໍ່ດີ, ພະເຈົ້າກໍຊົງເສຍໃຈ, ທ່ານຜູ້ຟັງ. ໃຫ້ພວກເຮົາຮູ້ຈັກຍອມຮັບພະວິນຍານບໍລິສຸດເຈົ້າ ໂດຍການຮູ້ຈັກວຽກງານຂອງພະອົງ. ພະອົງຊົງມີວຽກງານ, ພະອົງຊົງເຮັດວຽກໃນຊີວິດຂອງພວກເຮົາຫຼາຍໆຢ່າງ, ທ່ານຜູ້ຟັງ. ແລ້ວກໍໃຫ້ພວກເຮົາຮູ້ຈັກຄວາມສຳພັນ, ໃຫ້ພວກເຮົາມີຄວາມສຳພັນທີ່ດີກັບພະວິນຍານບໍລິສຸດເຈົ້າ ໂດຍການເຊື່ອຟັງ ແລ້ວກໍເຮັດຕາມການດົນໃຈ, ການນຳພາຂອງພະວິນຍານບໍລິສຸດເຈົ້າໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ເຊິ່ງໃນພະທຳຄາລາເຕຍບົດທີ 5 ຂໍ້ທີ 16 17 ໄດ້ກ່າວໄວ້ວ່າ, ເຮົາບອກວ່າ, ຈົ່ງຍອມໃຫ້ພະວິນຍານນຳພາຊີວິດ, ແລະ ພວກເຈົ້າຈະບໍ່ໄດ້ເຮັດຕາມສັນດານຕັນຫາມະນຸດ, ດ້ວຍວ່າສັນດານຕັນຫາມະນຸດກໍຕໍ່ສູ້ກັບພະວິນຍານ, ແລະ ພະວິນຍານກໍຕໍ່ສູ້ກັບສັນດານຕັນຫາມະນຸດ. ທັງສອງຝ່າຍເປັນສັດຕູກັນ. ດັ່ງນັ້ນ, ສິ່ງທີ່ພວກເຈົ້າຢາກເຮັດຈຶ່ງເຮັດບໍ່ໄດ້. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ແນະນຳໃຫ້ພວກເຮົາເຫັນວ່າ ໃຫ້ພວກເຮົາຍອມໃຫ້ພະວິນຍານບໍລິສຸດເຈົ້ານັ້ນນຳພາຊີວິດຂອງພວກເຮົາ, ໃຫ້ພວກເຮົາເຮັດຕາມການດົນໃຈຂອງພະວິນຍານບໍລິສຸດເຈົ້າ. ການດົນໃຈຂອງພະວິນຍານບໍລິສຸດເຈົ້ານັ້ນກໍຄື ພະອົງຈະຊົງນຳພາພວກເຮົາເຮັດໃນສິ່ງທີ່ຖືກຕ້ອງ, ສອດຄ່ອງ ກັບຫຼັກຄຳສອນຂອງພະເຈົ້າ, ບໍ່ໄດ້ຂັດກັບຄວາມບໍລິສຸດຂອງພະເຈົ້າ, ບໍ່ໄດ້ຂັດກັບຄວາມຍຸຕິທຳຂອງພະເຈົ້າ. ພວກເຮົາສາມາດຮູ້ຈັກວ່າພະເຈົ້າຊົງດົນໃຈພວກເຮົາ ກໍຄືໃນຈິດໃຈເລິກໆຂອງພວກເຮົາ. ພະເຈົ້າຢາກໃຫ້ພວກເຮົາເຮັດຫຍັງ? ພະເຈົ້າຢາກໃຫ້ພວກເຮົາປະຕິເສດສິ່ງໃດ? ພະເຈົ້າຈະບອກທ່ານຜູ້ຟັງ. ແລ້ວກໍເມື່ອພວກເຮົາເຊື່ອຟັງ ແລ້ວກໍເຮັດຕາມ, ກໍຈະເກີດຜົນທີ່ດີຕາມມາ, ທ່ານຜູ້ຟັງ. ຈະບໍ່ມີຂໍ້ຜິດພາດເມື່ອພວກເຮົາເຊື່ອວາງໃຈໃນພະວິນຍານບໍລິສຸດເຈົ້າທີ່ນຳພາພວກເຮົາ. ກົງກັນຂ້າມ, ຫາກພວກເຮົາເຮັດຕາມໃຈຂອງຕົນເອງ, ເຮັດຕາມຄວາມນຶກຄິດຂອງຕົນເອງ, ກໍຈະຜິດພາດໄດ້ງ່າຍ. ແຕ່ວ່າພະເຈົ້າຜູ້ບໍ່ຊົງຜິດພາດ ໃຫ້ພວກເຮົາເຊື່ອຟັງພະອົງ, ທ່ານຜູ້ຟັງ. ພວກເຮົາສາມາດສຳຜັດກັບພະເຈົ້າ, ຄວາມຮັກຂອງພະອົງໄດ້ ຜ່ານທາງພະວິນຍານບໍລິສຸດເຈົ້າທີ່ຢູ່ໃນຊີວິດຂອງພວກເຮົາ, ຜ່ານທາງຄຳອະທິຖານຂອງພວກເຮົາ, ທ່ານຜູ້ຟັງ. ເມື່ອພວກເຮົາອະທິຖານ, ໃຫ້ພວກເຮົາເພິ່ງພາພະເຈົ້າທີ່ຢູ່ໃນຊີວິດຂອງພວກເຮົາ, ອະທິຖານຕໍ່ພະເຈົ້າ. ແລ້ວກໍບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ພວກເຮົານະມັດສະການພະເຈົ້າ, ໃຫ້ພວກເຮົາໃຊ້ຈິດໃຈຂອງພວກເຮົາ ເລິກໆພາຍໃນຂອງພວກເຮົາມາອະທິຖານກັບພະເຈົ້າ, ແລ້ວກໍການຮ້ອງເພງ, ການນະມັດສະການທຸກຢ່າງ, ໃຫ້ພວກເຮົາເພິ່ງພາພະເຈົ້າ. ຊີວິດຂອງພວກເຮົາກໍຈະມີຄວາມສຳພັນທີ່ດີກັບພະອົງ, ມີຄວາມຮູ້ສຶກທີ່ຫວານຊຶ້ງ, ມີຄວາມຮູ້ສຶກສຳຜັດເຖິງຄວາມຮັກຂອງພະເຈົ້າທີ່ຫຼັ່ງໄຫຼເຂົ້າສູ່ຊີວິດຂອງພວກເຮົາຜ່ານທາງພະວິນຍານບໍລິສຸດເຈົ້າ. ພວກເຮົາຈະຮູ້ສຶກເຕັມອີ່ມເມື່ອພວກເຮົານະມັດສະການພະເຈົ້າ. ພວກເຮົາຈະຮູ້ສຶກມີຄວາມເພິ່ງພໍໃຈ, ມີຄວາມປີຕິຍິນດີ ເມື່ອພວກເຮົາອະທິຖານຕໍ່ພະເຈົ້າຢ່າງສຸດຫົວໃຈຂອງພວກເຮົາ. ພະວິນຍານບໍລິສຸດຈະເປັນຜູ້ຊ່ອຍພວກເຮົາໃນຄຳອະທິຖານ, ທ່ານຜູ້ຟັງ. ເຊິ່ງໃນພະຄຣິດທຳຄຳພີໄດ້ບອກໃຫ້ພວກເຮົາໄດ້ຮູ້ວ່າ ເມື່ອພວກເຮົາອິດເມື່ອຍອ່ອນແຮງ ຫຼືວ່າເມື່ອພວກເຮົາພົບກັບບັນຫາທີ່ເຮັດໃຫ້ພວກເຮົາໂສກເສົ້າເສຍໃຈ ຈົນບໍ່ສາມາດທີ່ຈະກ່າວອອກມາໄດ້, ແຕ່ພະວິນຍານບໍລິສຸດເຈົ້ານັ້ນກໍຊ່ອຍເຫຼືອພວກເຮົາໃນການອະທິຖານ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ເຊິ່ງຢູ່ໃນພະທຳໂຣມບົດທີ 8 ຂໍ້ທີ 26 ໄດ້ກ່າວໄວ້ວ່າ, ທຳນອງດຽວກັນນັ້ນແຫຼະ, ພະວິນຍານກໍຊ່ວຍຊູພວກເຮົາເມື່ອພວກເຮົາອ່ອນກຳລັງ. ເພາະພວກເຮົາບໍ່ຮູ້ວ່າພວກເຮົາຄວນຈະພາວະນາອະທິຖານຂໍຢ່າງໃດ, ແຕ່ອົງພະວິນຍານນັ້ນເອງວິງວອນຂໍກັບພະເຈົ້າແທນພວກເຮົາ ດ້ວຍຄຳໂອຍຄາງທີ່ຫາຄຳອະທິບາຍບໍ່ໄດ້. ຂອບພະຄຸນພະເຈົ້າ, ທ່ານຜູ້ຟັງທີ່ເຄົາລົບ. ເມື່ອພວກເຮົາມີຄວາມໜັກອົກໜັກໃຈ ຫຼືວ່າທໍ້ຖອຍໃຈ, ໂສກເສົ້າເສຍໃຈ, ຈົນບໍ່ມີເຫື່ອມີແຮງທີ່ຈະເວົ້າອອກມາ, ພະວິນຍານບໍລິສຸດເຈົ້າກໍຊ່ອຍພວກເຮົາໃນການອະທິຖານ. ຂໍພຽງແຕ່ພວກເຮົານັ້ນປິ່ນໜ້າເຂົ້າມາຫາພະເຈົ້າ, ເພິ່ງພາພະອົງ, ພະວິນຍານບໍລິສຸດກໍຈະຊ່ອຍພວກເຮົາໃນຄຳພາວະນາອະທິຖານ, ທ່ານຜູ້ຟັງ. ດັ່ງນັ້ນ, ດັ່ງທີ່ພວກເຮົາໄດ້ອ່ານໄປຢູ່ໃນພະທຳໂຣມບົດທີ 5 ຂໍ້ທີ 5 ເຊິ່ງໄດ້ກ່າວໄວ້ວ່າ, ແລະ ຄວາມໄວ້ວາງໃຈບໍ່ຮ່ອນເຮັດໃຫ້ພວກເຮົາເສຍໃຈເພາະຜິດຫວັງ, ເພາະເຫັນວ່າພະເຈົ້າຊົງເປັ່ງຄວາມຮັກຂອງພະອົງເຂົ້າໃນຈິດໃຈຂອງພວກເຮົາ ໂດຍທາງພະວິນຍານບໍລິສຸດເຈົ້າ, ເຊິ່ງພະອົງໄດ້ຊົງປະທານໃຫ້ແກ່ເຮົາທັງຫຼາຍແລ້ວ. ແມ່ນແລ້ວທ່ານຜູ້ຟັງ, ຄວາມຮັກຂອງພະເຈົ້າຫຼັ່ງໄຫຼເຂົ້າສູ່ຊີວິດຂອງພວກເຮົາໂດຍຜ່ານທາງພະວິນຍານບໍລິສຸດເຈົ້າແທ້ໆ. ອີກດ້ານໜຶ່ງ, ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະປະສົບກັບຄວາມຮັກຂອງພະເຈົ້າທຸກໆມື້ແນວໃດ? ຜ່ານທາງພະວິນຍານບໍລິສຸດກໍຄື ຜ່ານທາງການອ່ານພະຄຳຂອງພະເຈົ້າຢ່າງເລິກເຊິ່ງ ແລະ ປະຕິບັດຕາມ. ພວກເຮົາກໍຈະໄດ້ສຳຜັດວ່າ ພະຄຳຂອງພະເຈົ້າເປັນຈິງ, ແລ້ວກໍພະວິນຍານບໍລິສຸດກໍຊົງຮັບຮອງ, ເຮັດໃຫ້ຊີວິດຂອງພວກເຮົານັ້ນເຕີບໃຫຍ່ຂຶ້ນໃນຄວາມເຊື່ອ, ເຮັດໃຫ້ຊີວິດຂອງພວກເຮົານັ້ນມີຄວາມເຂັ້ມແຂງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຊີວິດທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍຕ້ອງມີຄວາມສຳພັນທີ່ດີກັບພະເຈົ້າ, ໂດຍການເພິ່ງພາພະວິນຍານບໍລິສຸດເຈົ້າ ໃນການເຮັດຕາມ ແລ້ວກໍເຊື່ອຟັງການນຳພາຂອງພະເຈົ້າ, ໃຫ້ພວກເຮົານະມັດສະການ, ໃຫ້ພວກເຮົາອະທິຖານ ໂດຍການເພິ່ງພາພະວິນຍານບໍລິສຸດເຈົ້າ, ແລ້ວກໍອ່ານພະຄຳຂອງພະເຈົ້າ ໂດຍການເພິ່ງພາພະວິນຍານບໍລິສຸດເຈົ້າ. ສະຫຼຸບແລ້ວກໍຄືວ່າ ພະວິນຍານບໍລິສຸດເຈົ້າເປັນຜູ້ທີ່ພະບິດາເຈົ້າ ແລ້ວກໍເປັນຜູ້ທີ່ພະເຢຊູໃຊ້ເຂົ້າມາ ແລ້ວກໍສະຖິດຢູ່ໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ສະນັ້ນ, ພວກເຮົາຄວນຈະມີປະສົບການໃນຄວາມຮັກຂອງພະເຈົ້າທຸກໆມື້ ໂດຍຜ່ານທາງພະວິນຍານບໍລິສຸດເຈົ້າ, ເພື່ອໃຫ້ພວກເຮົານັ້ນມີຊີວິດທີ່ເຕັມອີ່ມ, ມີຊີວິດທີ່ມີພະລັງ ແລ້ວກໍເຕີບໃຫຍ່ຂຶ້ນຝ່າຍຈິດວິນຍານ. ຊີວິດຂອງພວກເຮົານັ້ນກໍຈະບໍ່ໄດ້ອ່ອນແອ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ຂ້າພະເຈົ້າເຊື່ອຢ່າງຍິ່ງວ່າ ການທີ່ພວກເຮົາປະສົບກັບຄວາມຮັກຂອງພະເຈົ້າຜ່ານທາງພະວິນຍານບໍລິສຸດເຈົ້າໃນຊີວິດຂອງພວກເຮົາທຸກໆມື້ ຈະເຮັດໃຫ້ທ່ານຜູ້ຟັງມີຄວາມເຂັ້ມແຂງຂຶ້ນໃນຄວາມເຊື່ອ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ໃຫ້ເຫງົາ ເຮົາຈະສ້າງຜູ້ຊ່ອຍໃຫ້ເຂົາ ໃຫ້ມາຢູ່ຄຽງກາຍ ຈາກກະດູກຂ້າງຊ້າຍຂອງຜູ້ຊາຍ ໃຫ້ກາຍມາເປັນຍິງ ສ້າງຜູ້ຊາຍຜູ້ຍິງໃຫ້ມາຄອງຄູ່ກັນ. ເຮົາຕ່າງຖືກສ້າງມາເພື່ອເປັນຂອງກັນເທົ່ານັ້ນ. ເຮົາຕ່າງລໍຄອຍຊຶ່ງກັນ, ລໍວັນຈະໄດ້ພົບ. ເສັ້ນທາງຮັກໄດ້ມາບັນຈົບ, ກັບມາພົບໄດ້ບອກຮັກກັນ, ຈະຢູ່ຂ້າງທາງຈະທຸກຄືນວັນຕະຫຼອດໄປ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ. ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນຢູ່ຂ້າງກັນ, ເພາະມີພະເຈົ້າຢູ່ຂ້າງເຮົາ. ເຮົາຕ່າງຖືກສ້າງມາເພື່ອເປັນຂອງກັນເທົ່ານັ້ນ. ເຮົາຕ່າງລໍຄອຍຊຶ່ງກັນ, ລໍວັນຈະໄດ້ພົບ. ເສັ້ນທາງຮັກໄດ້ມາບັນຈົບ, ກັບມາພົບໄດ້ບອກຮັກກັນ, ຈະຢູ່ຂ້າງທາງເຈົ້າທຸກຄືນວັນຕະຫຼອດໄປ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ. ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນຢູ່ຂ້າງກັນ, ເພາະມີພະເຈົ້າຢູ່ຂ້າງເຮົາ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ,